ເພາະວ່າພະພຸດທະເຈົ້ານີ້ເປັນຜູ້ເປີດເຜີຍທຳທີ່ຖືກປິດ, ສາມາດສະແດງທຳວິຈິດພິດສະດານ ແລະກະຮູ້ອຸປະນິໄສຂອງສັບພະສັດທັງຫຼາຍ. ເພາະວ່າພະພຸດທະເຈົ້ານີ້ເພິ່ນສະແດງທຳຕາມອັດທະຍາໄສຂອງສັດແມ່ນຫຍັງ, ຄົນທີ່ມີລາຄະ, ຄົນທີ່ມີໂທສະ, ຄົນທີ່ມີໂມຫະ, ຄົນທີ່ມັກຄິດຫຼາຍ, ຄົນມີສະຕິປັນຍາຫຼາຍ, ພະພຸດທະເຈົ້າກໍສະແດງຕາມອາການນັ້ນໆ, ສະແດງຕາມອາການຂອງອຸປະນິໄສຂອງສັດແມ່ນຫຍັງ. ເຮົາອາດຈະເຫັນຫຼັກທຳໃນພະໄຕປິດົກນີ້ນະ ທີ່ພະພຸດທະເຈົ້າສະແດງໄວ້ຕ່າງໆ ແຕ່ລະພະສູດ ໃນສ່ວນຂອງພະວິໄນກໍດີ, ສ່ວນພະສູດກໍດີ, ພະອະພິທຳກໍດີ, ຫຼາຍສູດ ສະແດງບຸກຄົນນີ້ອີກແບບນີ້, ຄົນນີ້ແບບນີ້, ຄົນນີ້ແບບນີ້, ແຕກຕ່າງກັນຫຼາຍ. ເປັນຫຍັງຄືມາຫຼາຍແທ້? ຄຳສອນຂອງພະພຸດທະເຈົ້າຕັ້ງ 84,000 ພະທຳມະຂັນຫັ້ນນະ ທີ່ພະອານົນເພິ່ນຈຳມາ ແລ້ວກໍມາເລົ່າທຳສັງຄະຍານາລວບລວມມາ ເປັນຂໍ້ ເປັນໝວດ ເປັນໝູ່ ເປັນວັກນັ້ນນະ, ແຕ່ລະຂໍ້ ແຕ່ລະຂໍ້ ແຕ່ລະຂໍ້ນີ້ນະ ຫຼາກຫຼາຍ ຕັ້ງ 84,000 ພະທຳມະຂັນ. ຕອນທຳສັງຄະຍານາຄັ້ງທຳອິດເນາະແມ່ຍ່າ, ພະອານົນນີ້ຖືວ່າເປັນຜູ້ເລົ່າ ເວົ້າງ່າຍໆ ເອວັງເມສຸຕັງ ຂ້ານ້ອຍໄດ້ຍິນມາແບບນີ້, ກໍຄືວ່າພະອານົນນີ້ເປັນພະອຸປະຖາກພະພຸດທະເຈົ້າ, ເປັນພຸດທະອະນຸຊາ, ເປັນນ້ອງຊາຍພະພຸດທະເຈົ້າ, ໝາຍຄວາມເປັນລູກພີ່ລູກນ້ອງກັນກັບພະພຸດທະເຈົ້າ, ແລະກໍເປັນພະອຸປະຖາກພະພຸດທະເຈົ້າ, ຄອຍຮັບໃຊ້ພະພຸດທະເຈົ້າ, ອຸປະຖຳລ້າງຕີນ ລ້າງມື ນວດພະບາດ ນວດຫຼັງ. ແລະພະອານົນກໍທູນຂໍພອນຈາກພະພຸດທະເຈົ້າວ່າ ຖ້າວ່າພະອົງສະແດງທຳຢູ່ໃສ ຂໍໃຫ້ພະອົງນຳພະທຳມະເທສະໜານັ້ນມາສະແດງທຳໃຫ້ແກ່ຂ້ານ້ອຍເປັນຄັ້ງທີສອງ ເພື່ອວ່າໃນອະນາຄົດຍາດໂຍມທັງຫຼາຍຖາມ, ຂ້ານ້ອຍກໍຊິໄດ້ຕອບໄດ້ວ່າ ພະພຸດທະເຈົ້າສະແດງທຳກັນນີ້ຢູ່ໃສ, ສະແດງແກ່ໃຜ, ປາລົບເຖິງຫຍັງ, ບຸກຄົນນັ້ນໄດ້ດວງຕາເຫັນທຳບໍ່, ໄດ້ເຂົ້າໃຈບໍ່, ເນື້ອຫາສາລະເລິກຕື້ນຂອງພະທຳມະເທສະໜານັ້ນເປັນແນວໃດ? ຂໍພະອົງໄດ້ໂຜດມາເລົ່າພະທຳມະເທສະໜາໃຫ້ແກ່ຂ້ານ້ອຍ. ພະອານົນກໍເລີຍຈຳ, ປາດ ອາດຕະມາວ່າອັດສະລິຍະອີ່ຫຼີ. ໃນໂລກນີ້ກໍອາດຕະມາວ່າ ຄວາມຈຳເປັນເລີດນີ້ກໍ ພະອານົນກໍຖືວ່າເປັນເລີດຄົນໜຶ່ງ. ພັນລ້ານລ້ານຄົນນີ້ມັນຊິມີຢູ່ຄົນໜຶ່ງ. ໃນຫຼັກຄຳສອນໃນພະໄຕປິດົກນີ້ແມ່ຍ່າ ຊິເລົ່າເດ້ ເປັນນິທານ ເອວັງເມສຸຕັງ ເອກັງສະມະຍັງ ພະຄະວາ ສາວັດຖິຍັງ ທີ່ເຮົາສູດໄປນີ້ ເປັນພາສາບາລີ. ອັນນີ້ເອີ້ນວ່ານິທານ ແປວ່າເຫດເກີດ. ເພິ່ນກໍເລົ່າຕົ້ນປາຍສາເຫດ ເລື່ອງມັນເປັນມາຈັ່ງໃດກ່ອນໃດ໋ ໃນພະສູດນະແມ່ຍ່າ ວ່າ ຂ້ານ້ອຍໄດ້ຍິນມາແບບນີ້ ພະພຸດທະເຈົ້າປະທັບຢູ່ໃສ ແລ້ວສະແດງທຳແກ່ໃຜ ປາລົບໃຜ ມີເນື້ອຫາສາລະຂອງພະທຳມະເທສະໜານັ້ນເປັນແນວໃດ? ໃນພະສູດຊິເວົ້າລະອຽດແຮງ ແລ້ວກໍຊິມີອັດຖະກະຖາ. ອັດຖະແປວ່າເນື້ອຄວາມ ແປວ່າຄວາມໝາຍ, ກະຖາແປວ່າການກ່າວ, ການກ່າວເນື້ອຫາສາລະຂອງພະບາລີ ຫຼືວ່າພຸດທະພົດນັ້ນນະ ມີຫຍັງອະທິບາຍ ຫຼືເອີ້ນອີກຢ່າງໜຶ່ງ ເອີ້ນວ່າປະກິນນະກະທຳຂອງພະພຸດທະເຈົ້າ. ຊຶ່ງພະພຸດທະເຈົ້າສະແດງທຳແລ້ວບໍ່ເຂົ້າໃຈ ພະກໍໄປຖາມ, ພະເຈົ້າກໍອະທິບາຍລົງໄປ ເອີ້ນວ່າປະກິນນະກະທຳ ຫຼືອະທິບາຍ ອັດຖາທິບາຍ ຫຼືພາສາລາວເອີ້ນວ່າວັດຈະນານຸກົມນະ. ເພາະວ່າຄຳສອນຂອງພະພຸດທະເຈົ້າມີຫຼາກຫຼາຍ ແລ້ວກໍເຂົ້າໃຈຍາກ ມັນເລິກມັນຕື້ນນະ. ພະອານົນກໍເລີຍເລົ່າໃຫ້ພິກຂຸທັງຫຼາຍຟັງຕອນທຳສັງຄາຍະນາທຳອິດ. ເມື່ອເລົ່າຕອນທຳສັງຄາຍະນາ ລາວກໍເລີຍ ກ່ອນຈະສະແດງທຳ ກ່ອນຈະເລົ່າຫັ້ນນະ ພະອານົນກໍເລີຍເວົ້າອະທິບາຍໃຫ້ຄະນະສົງຟັງວ່າ ໂຕຂ້ານ້ອຍເອງນີ້ບໍ່ແມ່ນພະສະຍຳພູ ກໍຄືວ່າບໍ່ໄດ້ຮູ້ເອງ ບໍ່ໄດ້ຕັດສະຮູ້ເອງ ແລ້ວກໍບໍ່ໄດ້ເປັນເຈົ້າຂອງທຳ ເປັນພຽງຜູ້ຈຳໃນສິ່ງທີ່ພະພຸດທະເຈົ້າເຄີຍສະແດງມາ ເທົ່າທີ່ຂ້ານ້ອຍໄດ້ຈຳໄດ້ ທັງໝົດ 84,000 ພະທຳມະຂັນ ຂ້ານ້ອຍໄດ້ຟັງຈາກປາກພະພຸດທະເຈົ້າ ຈຳນວນ 82,000 ພະທຳມະຂັນ. ສ່ວນອີກ 2,000 ພະທຳມະຂັນນັ້ນ ພະອານົນໄດ້ໄປຮຽນຈາກພິກຂຸຜູ້ເປັນພະຫຸສູດ. ສະຫຼຸບແລ້ວຄຳສອນຂອງພະພຸດທະເຈົ້ານັ້ນ 84,000 ພະທຳມະຂັນ ຫຼາກຫຼາຍແມ່ຍ່າ. ພະອານົນກໍເລີຍບອກວ່າ ຂ້ານ້ອຍບໍ່ແມ່ນພະສະຍຳພູ ບໍ່ແມ່ນຕັດສະຮູ້ເອງ ບໍ່ຮູ້ເອງ ເປັນພຽງຈຳມາຈາກປາກພະພຸດທະເຈົ້າ. ເພາະສະນັ້ນລະຈຶ່ງບອກວ່າພະພຸດທະເຈົ້ານີ້ເປີດເຜີຍ ເປີດທຳທີ່ຖືກປິດຢ່າງແທ້ຈິງ. າະວ່າຫຼັກທຳ ຫຼັກທຳມະນີ້ແມ່ນຍາກ ມີແຕ່ພະພຸດທະເຈົ້າເທົ່ານັ້ນທີ່ຈະຮູ້ກະຈ່າງ ເໝືອນບຸກຄົນຕາດີແມ່ນຍາກ ເມື່ອຄົນຕາດີ ສາມາດເບິ່ງເຫັນນັ້ນນີ້ໄດ້ແມ່ນບໍ່ແມ່ນຍາກ ສາມາດເບິ່ງນັ້ນນີ້ເຫັນເບິດ ແຕ່ເຮົານີ້ເໝືອນຄົນຕາບອດ ອາໄສຄົນຜູ້ຕາດີແຫຼະມາເວົ້າສູ່ຟັງ ວ່າເປັນສີດຳ ສີຂາວ ສີແດງ ສີຟ້າ ອາກາດເປັນອັນນັ້ນ ຕົ້ນໄມ້ເປັນອັນນັ້ນ ອາໄສເພິ່ນຜູ້ຕາດີ ຄືພະສຳມາສຳພຸດທະເຈົ້ານັ້ນແຫຼະ ເປັນຜູ້ເປີດເຜີຍຈຳແນກພະທຳ ຈຶ່ງມີຊື່ຂອງພະພຸດທະເຈົ້າອີກຢ່າງໜຶ່ງ ພະຄະວາ ແປວ່າຜູ້ຈຳແນກພະທຳ ເປັນຜູ້ເປີດເຜີຍພະທຳ. ອີກຢ່າງໜຶ່ງບາດນີ້ ກໍມີຊື່ວ່າ ສຳມາສຳພຸດທະ ເປັນຜູ້ຕັດສະຮູ້ຊອບໄດ້ດ້ວຍພະອົງເອງ. ເພິ່ນໄດ້ຮູ້ໄດ້ເຂົ້າໃຈທຳມະທີ່ພະພຸດທະເຈົ້າມາສະແດງໃຫ້ແກ່ພວກເຮົາທັງຫຼາຍຟັງນີ້ ບໍ່ແມ່ນເພິ່ນຈຳມາ ບໍ່ແມ່ນເພິ່ນຮຽນມາ ເປັນທຳມະຫຼັງຈາກເພິ່ນຊຳຮະກິເລດແລ້ວແມ່ນຍາກ ກຳຈັດກິເລດເບິດແລ້ວນີ້ ຮູ້ຈັກຫົນທາງ ຮູ້ຈັກແລ້ວກໍເຂົ້າໃຈ. ປຽບເໝືອນບຸກຄົນຜູ້ເປັນໄຂ້ ອາການຂອງໄຂ້ເປັນແນວໃດ ຫຼັງຈາກຫາຍຈາກໄຂ້ແລ້ວເປັນແນວໃດ ປຽບເໝືອນບຸກຄົນຜູ້ຫຼົງທາງ ມີອາການແນວໃດ ແລ້ວຮູ້ຈັກທາງເດີນຖືກທາງເປັນແນວໃດ ປຽບເໝືອນບຸກຄົນທີ່ຖືກຄຸມຂັງ ເປັນອາການແນວໃດ ຫຼັງຈາກພົ້ນຈາກຖືກຄຸມຂັງຈາກຄຸກແລ້ວເປັນແນວໃດນະ ຊັ້ນໃດ ຫຼືບຸກຄົນຜູ້ເຄີຍຕາບອດ ແລະມື້ໜຶ່ງຕາແຈ້ງ ອາການມັນເປັນແນວໃດ? ພະພຸດທະເຈົ້າກໍເຊັ່ນດຽວກັນ ເປັນຜູ້ທີ່ມີຕາດີ ເປັນຜູ້ພົ້ນຈາກໂທດ ຈາກເຄື່ອງຜູກພັນ ກໍຄືກາມະລາຄະ ໂທສະ ໂມຫະ ອະວິຊຊາຕ່າງໆ ແລ້ວກໍປຽບເໝືອນບຸກຄົນທີ່ຫາຍຈາກໄຂ້ ປຽບເໝືອນບຸກຄົນທີ່ເດີນທາງຖືກທາງ ຄວາມຮູ້ສຶກເປັນແນວໃດ ຊັ້ນໃດກໍຊັ້ນນັ້ນ. ເພາະສະນັ້ນຈຶ່ງໃຊ້ສາຍາພະພຸດທະເຈົ້າວ່າເປັນຜູ້ເປີດເຜີຍທຳທີ່ຖືກປິດ. ນີ້ ສຳລັບພວກເຮົານີ້ບໍ່ແມ່ນເປັນຜູ້ເປີດເຜີຍຈຳແນກທຳໃດ ເຮົາບໍ່ແມ່ນເປັນເຈົ້າຂອງທຳ. ຖ້າວ່າມີຄົນມາບອກວ່າເປີດສະແດງທຳທີ່ຖືກປິດ ຫຼືວ່າສະແດງທຳ ເປີດເຜີຍທຳທີ່ຖືກປິດນີ້ ກໍສະແດງວ່າເຮົານີ້ເປັນເຈົ້າຂອງທຳ. ແຕ່ຄວາມຈິງແລ້ວນີ້ ເຮົາເປັນພຽງຜູ້ຈຳມາ ຈົດຈຳມາຈາກສັນຍາ ເຂົ້າໃຈແດ່ ບໍ່ເຂົ້າໃຈແດ່ ເຮົາບໍ່ແມ່ນເຈົ້າຂອງທຳ. ເໝືອນວ່າເຮົາເອົາຄາດລອກ ເອົາຄຳເວົ້າຂອງພະພຸດທະເຈົ້າມາເວົ້າ ເໝືອນລັກເອົາຂອງຄົນອື່ນຈັ່ງຊີ້ນະ ລັກເອົາສິ່ງຂອງຄົນອື່ນມາເປັນຂອງໂຕ ແລ້ວອ້າງວ່າເປັນຂອງໂຕເອງຈັ່ງຊີ້ນະ ແມ່ນຫຍັງ ເຫັນບໍ່? ໄປລັກສົ້ງ ໄປລັກເສື້ອ ໄປລັກເງິນຂອງເຂົາ ແລ້ວມາອ້າງວ່າເປັນຂອງເຮົາ. ອັນນີ້ກໍຄືກັນ ສະຫຼຸບແລ້ວເຮົາບໍ່ແມ່ນເຈົ້າຂອງທຳ ເຮົາເປັນພຽງຜູ້ຮູ້ຈັກ ຈຳຈາກພະໄຕປິດົກມາ ຈຳຈາກຄູບາອາຈານຄົນອື່ນ ຈຳຈາກບຸກຄົນຜູ້ໄດ້ສະແດງທຳໃຫ້ເຮົາຟັງແດ່. ເຮົາເປັນຄົນຮູ້ຕາມ ແມ່ນຊື່ແມ່ນຍາ ແລະພະທຳທີ່ເພິ່ນສະແດງເປີດເຜີຍຈຳແນກນັ້ນນະ ເປັນຂອງເລິກເຊິ່ງ ລະອຽດລະອໍແມ່ນຍາ. ແລະກະການຟັງທຳນີ້ກໍຕ້ອງຕັ້ງຈິດຕັ້ງໃຈເປັນພິເສດໄດ໋ແມ່ນຍາ. ເພາະອີ່ຫຍັງ? ເພາະວ່າຖ້າວ່າເຮົາບໍ່ຕັ້ງໃຈຄືເວົ້ານີ້ ເຮົາຈະບໍ່ເຂົ້າໃຈເລີຍ. ເພິ່ນເວົ້າວ່າການຟັງທຳນີ້ປຽບເໝືອນທຳໃຈເໝືອນເອົາຖາດທອງຄຳໄປຮອງນ້ຳມັນສິງໂຕ. ນ້ຳມັນສິງໂຕນີ້ເປັນນ້ຳມັນທີ່ລະອຽດແຮງແມ່ນຍາ. ຖ້າວ່າເຮົາເອົາຖ້ວຍ ເອົາກະລະມັງທຳມະດາໄປຮອງນີ້ນະ ໄຫຼໜີເບິດ ມັນເຫ່ຍເບິດ. ຕ້ອງເອົາຖາດທອງຄຳທີ່ມັນລະອຽດແຮງໄປຮອງ ມັນຈຶ່ງຢູ່ໄດ້ນ້ຳມັນ. ຖ້າບໍ່ຈັ່ງຊັ້ນມັນຈະຊຶມຫາຍເບິດ. ການຟັງທຳມະກໍຄືກັນ ຕ້ອງຕັ້ງຈິດຕັ້ງໃຈໃຄ່ຄວນໃຫ້ດີໆເດ້ ຈິດໃຈບໍ່ກະວອກກະແວກ ຈຶ່ງຈະເຂົ້າໃຈເນາະ. ແລະສົມມຸດວ່າແມ່ຍ່າທັງຫຼາຍຟັງທຳມະແລ້ວບໍ່ເຂົ້າໃຈ ກໍບໍ່ໃຫ້ນ້ອຍອົກນ້ອຍໃຈແມ່ຍ່າ ບໍ່ຕ້ອງເສຍອົກເສຍໃຈນະວ່າ ເປັນຫຍັງຂ້ານ້ອຍຟັງແລ້ວຄືບໍ່ເຂົ້າໃຈ ມີສາເຫດອີ່ຫຍັງບໍ່ຄືບໍ່ເຂົ້າໃຈແດ່? ຖ້າວ່າເຮົາຟັງບໍ່ເຂົ້າໃຈກໍບໍ່ແມ່ນເລື່ອງແປກອີ່ຫຍັງເດີ ບໍ່ຕ້ອງເສຍອົກເສຍໃຈ. ເຮົາບໍ່ເຄີຍຟັງ ປະການທີໜຶ່ງ. ສອງ ຟັງແລ້ວບໍ່ເຂົ້າໃຈ ໜຶ່ງມາສະຕິປັນຍາຂອງເຮົາ ສະຕິຂອງເຮົາ ປັນຍາຂອງເຮົານີ້ບໍ່ເຖິງນະ. ທຳມະນີ້ເປັນຂອງລະອຽດຄືເວົ້າຫັ້ນແຫຼະ ທຳມະນີ້ເປັນຂອງລະອຽດລະອໍ. ຖ້າຟັງບໍ່ເຂົ້າໃຈກໍບໍ່ແມ່ນເລື່ອງແປກ ແຕ່ວ່າຂໍໃຫ້ມີຄວາມພະຍາຍາມໃນການຟັງແມ່ຍ່າ. ຖ້າຟັງມື້ນີ້ບໍ່ເຂົ້າໃຈ ເອົາ ຟັງເທື່ອໜ້າ ຄັ້ງທີສອງ ຄັ້ງທີສາມ ຄັ້ງທີສີ່ ຄັ້ງທີຫ້າ ຄັ້ງທີຫົກ ທີເຈັດ ແປດ ມັນກໍຊິເຂົ້າໃຈໄປເອງ. ເຮົາກໍຄ່ອຍຈຳໄວ້. ແຕ່ຖ້າວ່າຟັງບໍ່ເຂົ້າໃຈກໍບໍ່ແມ່ນເລື່ອງແປກອີ່ຫຍັງ. ຂໍໃຫ້ມີຄວາມພະຍາຍາມ ມີຄວາມພຽນ ແລ້ວເປັນຫຍັງຄົນອື່ນເຂົາເຈົ້າຟັງແລ້ວກໍເຂົ້າໃຈໂລດ? ເພາະວ່າເຂົາບໍ່ໄດ້ຟັງສະເພາະໃນຊາດນີ້ຊາດດຽວ, ເຂົາໄດ້ເຄີຍຟັງມາຫຼາຍພົບຫຼາຍຊາດແລ້ວ. ບາງຄົນອາດຈະເຄີຍຟັງສາມເທື່ອ ສີ່ເທື່ອ ຫ້າເທື່ອ ຫົກເທື່ອ 10 ເທື່ອ 100 ເທື່ອ 200 300 ເທື່ອແລ້ວ. ເຂົາຟັງມາດົນແລ້ວແມ່ຍ່າ ກໍເລີຍເຂົ້າໃຈ. ກໍເລີຍບໍ່ແມ່ນເລື່ອງແປກອີ່ຫຍັງ. ແຕ່ມາຍ້ອນຖາມໂຍມແມ່ທອງນີ້ນະ ນິວອນຫ້າມີອີ່ຫຍັງແດ່? ໄລ່ບໍ່ຖືກ. ຂະໜາດວ່າຟັງມາຈົນວ່າຈັກຄູບາອາຈານຈັກອົງແລ້ວນີ້ ນິວອນມີອີ່ຫຍັງແດ່ແມ່ທອງ? ໄລ່ກັບວົນກັບໄປມາບໍ່ຈົບ ຫ້າຢ່າງ ຫ້າຢ່າງຫ້າຂໍ້ເດ້ ວົນກັບໄປກັບມາ ຈຳບໍ່ໄດ້. ເອົາ ລອງທົດສອບກໍໄດ້ນີ້. ເອົາ ແມ່ຄຳ ເອົາ ນິວອນຫ້າມີອີ່ຫຍັງແດ່? ທົດສອບເບິ່ງກ່ອນ. ກາມະສັນທະ ຄວາມຍິນດີໃນກາມ. ສອງ ຖີນະມິດທະ ເຫັນບໍ່? ສະຫຼັບຂໍ້ແລ້ວນີ້. ຖີນະມິດທະ ສອງແລ້ວ. ເອົາ ສາມ ນັ້ນແຫຼະ ເຫັນບໍ່? ນີ້ນະ ນີ້ນະ ນີ້ ເອົາ ແມ່ເພິ່ນໃຊ້ເດ້ ເອົາດູ ເຫັນບໍ່? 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 ເອົາ ເນນນ້ອຍ ເອົາ ເນນກ້າ ເອົາ ມີຫຍັງແດ່? ນິວອນຫ້າມີຫຍັງແດ່ນີ້? ເຄີຍຟັງຫຼາຍເດ້ນີ້ນະ. ວິຈິກິດສາ ໄດ້ສາມຂໍ້ແລ້ວ ຍັງອີກສອງອີກ ຂໍ້ທີສອງ ທີສາມ ສີ່ ບາດນີ້ນະ. ຕຸດ ຕຸດ ພະຍາບາດ ໂອ້ ມີຕົວຊ່ອຍ. ຕົວທີຫ້າ ບາດນີ້ນະ ຕຸດ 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 ເຫັນບໍ່? ນັ້ນໆ ຈຶ່ງເວົ້າ ເຫັນບໍ່? ຟັງທີ່ນີ້ກໍຟັງຂະໜາດຈົນວ່າຈັກເທື່ອແລ້ວນີ້ ແມ່ນບໍ່? ອຸດ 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 ຫຍັງກໍ? ອຸດທັດຈະກຸກຸດຈະ ບໍ່ແມ່ນແຫຼະ ອຸດທັດຈະກໍລຳຄານຫງຸດຫງິດຕົວະ. ກາມະສັນທະ ຄວາມຍິນດີພໍໃຈໃນກາມ, ພະຍາບາດ ອາຄາດຄຽດແຄ້ນ ບໍ່ພໍໃຈ, ວິຈິ ຖີນະມິດທະ ຄວາມງ່ວງເຫງົາຫາວນອນເຊື່ອງຊຶມ, ວິຈິກິດສາ ຄວາມລັງເລສົງໄສບໍ່ແນ່ໃຈ ແມ່ນບໍ່ນໍ ແມ່ນຫຼືບໍ່ແມ່ນ? ອຸດທັດຈະກຸກຸດຈະ ແປວ່າຫງຸດຫງິດລຳຄານ. ອັນນີ້ເວົ້າງ່າຍໆນີ້ ຈັ່ງເວົ້າວ່າທຳມະນີ້ຈຳຍາກແມ່ນບໍ່? ຖືກເຂົາເຈົ້າດ່າຄຳໜຶ່ງນີ້ຈຳໄປຕະຫຼອດຊີວິດ ແມ່ນບໍ່? ຕ້ອງໃສ່ໃຈກັບມັນ ແລ້ວກະຄິດຢູ່ເລື້ອຍໆເຖິງມັນຕະຫຼອດ ແລ້ວມັນຊິຈຳໄດ້. ເປັນຫຍັງຄືບໍ່ຈຳ? ເພາະອີ່ຫຍັງ? ຈິດໃຈມັນຕໍ່ຕ້ານເດ້ ມັນບໍ່ມັກ. ຈຳໄປແລ້ວມັນໄດ້ອີ່ຫຍັງແນ່ນໍ? ເອົາ ທົບທວນອີກເທື່ອໜຶ່ງ ບາດນີ້ ໜຶ່ງ ເວົ້າຈົບເມື່ອກີ້ນີ້ ກາມະສັນທະ, ສອງ ຖີນະມິດທະ, ສາມ ວິຈິກິດສາ, ພະຍາບາດ, ເອົາ ຍັງຫຍັງອີກ? ອຸດທັດຈະກຸກຸດຈະ ສະຫຼັບຂໍ້ໄປສະຫຼັບຂໍ້ມັນບາດ ເອົ້າ ກໍຍັງໄຄເນາະ ຍັງຈຳໄດ້. ກາມະສັນທະ, ພະຍາບາດ, ຖີນະມິດທະ, ວິຈິກິດສາ, ອຸດທັດຈະກຸກຸດຈະ ຊື່ກິເລດມັນ ໂຕກີດກັ້ນບໍ່ໃຫ້ເຮົາເຖິງຄວາມຈະເລີນ. ຈຶ່ງເວົ້າວ່າພະທຳນີ້ຈຳຍາກບໍ່ຍາກ. ການທີ່ເຮົາຟັງທຳແລ້ວເຂົ້າໃຈນະ ຖືວ່າເຂົາເຈົ້າສັ່ງສົມບຸນມາຫຼາຍແມ່ຍ່າ. ແຕ່ວ່າຟັງທຳແລ້ວບໍ່ເຂົ້າໃຈເລີຍ ຈຳບໍ່ໄດ້ເລີຍ ກໍບໍ່ຕ້ອງເສຍອົກເສຍໃຈ ເພາະວ່າເຮົາຫາກະເລີ່ມ. ອີກຄົນໜຶ່ງນີ້ນະ ເດີນທາງມາຈົນຈະຮອດເຂົ້າເສັ້ນໄຊແລ້ວ, ອີກຄົນໜຶ່ງຫາກະເລີ່ມ ຫາກະອອກຈາກບ້ານແມ່ນບໍ່ແລະ? ອີກຄົນໜຶ່ງ ຮອດຄົນໜຶ່ງຮອດເຊໂນ ຮອດທ່າແຂກ ຮອດວຽງຈັນ ຫຼວງພະບາງພຸ້ນແຫຼະ. ເຮົາຍັງບໍ່ທັນອອກຈາກບ້ານຢູ່. ມັນຊິຮອດ ມັນຊິເຖິງເສັ້ນໄຊຈັ່ງໃດ? ເຂົາເຈົ້າແລ່ນຈົນວ່າມັນຈັກເທົ່າໃດແລ້ວ. ເຮົາຍັງບໍ່ໄດ້ໄປໃສຢູ່. ຊິໃຫ້ທັນຄືໝູ່ນີ້ບໍ່ທັນແລ້ວ. ຊິເຂົ້າໃຈຄົນອື່ນນີ້ບໍ່ເປັນໄປບໍ່ໄດ້ ຍາກ. ຈຶ່ງບອກວ່າການເຮົາຟັງທຳເຂົ້າໃຈ ບໍ່ວ່າຊິເຮົາອ່ານໜັງສືກໍດີ ອ່ານໜັງສືທຳມະກໍດີ ຟັງທຳມະກໍດີ ພິຈາລະນາເຖິງທຳມະກໍດີ ແມ່ຍ່າ ເຂົ້າໃຈຫຼືບໍ່ເຂົ້າໃຈກໍບໍ່ເປັນຫຍັງ. ເຮົາອ່ານພະໄຕປິດົກ ອ່ານເຂົ້າໄປນີ້ ເຖິງຈະເຂົ້າໃຈຫຼືບໍ່ເຂົ້າໃຈກໍບໍ່ເປັນຫຍັງ ບໍ່ຕ້ອງເສຍອົກເສຍໃຈ. ເກີດປະໂຫຍດບໍ່? ເກີດຄືກັນ. ເອົາ ເປັນຈັ່ງໃດລະວ່າຈັ່ງຊັ້ນ? ເຮົາຟັງແລ້ວບໍ່ເຂົ້າໃຈ ຂະໜາດກົບຟັງທຳເດ້ຊະ ໄມ້ສຽບຫົວຕາຍນີ້ ຕາຍໄປແລ້ວໄປເກີດເປັນເທວະດາ ນັ່ງຢູ່ເຝົ້າໜອງຢູ່. ພໍ່ໃຫຍ່ໜຶ່ງກໍຖືໄມ້ຄ້ອນມາ ພະພຸດທະເຈົ້າສະເດັດມາ ເຫາະມາຈາກທາງອາກາດ ຢືນໃນທົ່ງນາສະແດງທຳໃຫ້ແກ່ພໍ່ໃຫຍ່ນັ້ນ. ກໍມີກົບນ້ອຍມັນນອນຢູ່ໃຕ້ຕົມນີ້ ຖືກໄມ້ສຽບຫົວຂະນັ້ນແຫຼະ ຕາຍເລີຍບັດນີ້. ໃນຂະນະທີ່ຟັງທຳບໍ່ເຂົ້າໃຈເດ້ ແຕ່ວ່າຟັງໄປແລ້ວມັນເພີນນະ ຕາຍໄປເກີດເປັນເທວະດາແມ່ຍ່າ ມີຊື່ວ່າບັນດຸກະເທວະບຸດນະ. ແລະອີກຢ່າງໜຶ່ງບາດນີ້ ກະບິ້ງໂຕອີເຈຍຫັ້ນນະ ນອນຢູ່ໃນຖ້ຳ ພະເພິ່ນກໍສູດມົນເຊົ້າແລງ ສູດໄປສູດມາ ພະສອງອົງ ສາທະຍາຍອະພິທຳ ສູດໄປແລ້ວ ບາດນີ້ອີເກຍນັ້ນກະຟັງທຳເນາະ ອີເກຍນັ້ນກະນອນຟັງທຳ ຕົກຕາຍບາດນີ້. ຕ່ວ່າຖືນິມິດຄືກັນ ສຽງສູດນັ້ນແຫຼະ ຕາຍໄປແລ້ວໄປເກີດເປັນເທວະດາແມ່ຍ່າ ແລ້ວກໍພົ້ນຈາກເທວະດາມາເກີດເປັນມະນຸດ ສຸດທ້າຍມາ ມາເກີດເປັນມະນຸດກໍອອກບວດເປັນພິກຂຸເດ້ ເປັນລູກສິດຂອງພະສາລີບຸດ. ເພິ່ນເວົ້າວ່າປະມານ 500 ຄົນ. ສຸດທ້າຍມາ ພຸດທະເຈົ້າສະແດງອະພິທຳ ບົດເກົ່າທີ່ເຄີຍຟັງນັ້ນແຫຼະ ໄດ້ສຳເລັດເປັນພະອະລະຫັນເລີຍແມ່ຍ່າ. ເຫັນບໍ່? ຈາກສັດມາເປັນເທວະດາ ຈາກເທວະດາມາເປັນມະນຸດ ສຸດທ້າຍມາເປັນພະອະລະຫັນບໍ່? ອັນນີ້ກໍຄືກັນ ຈະເລີ່ມຈາກສູນ. ແມ້ແຕ່ເຮົາອ່ານທຳມະກໍດີ ເຮົາອ່ານແລ້ວບໍ່ເຂົ້າໃຈ ຟັງທຳມະບໍ່ເຂົ້າໃຈ ຫຼືຄົນໃດຄົນໜຶ່ງອ່ານເວົ້າທຳມະໃຫ້ຟັງບໍ່ເຂົ້າໃຈກໍຢ່າ ແຕ່ຂໍໃຫ້ຈຳໄວ້. ເກີດປະໂຫຍດບໍ່? ເກີດຄືກັນ. ມັນຕ້ອງມີຈາກຂໍ້ໜຶ່ງແມ່ນບໍ່ລະ? ຂໍ້ໜຶ່ງ ຂໍ້ສອງ ຂໍ້ສາມ. ຂະໜາດເຮົາຂຶ້ນເຮືອນ ເຮົາກໍບໍ່ໄດ້ຢຽບຂັ້ນທີສາມ ທີສີ່ແມ່ນບໍ່ແມ່ຍ່າ? ມີຢູ່ບໍ່ກະໂດດຂຶ້ນນະ? ມີບໍ່? ບໍ່ມີ. ເວລາລົງເຮືອນມີແລ້ວກະໂດດລົງໄປ ມີບໍ່? ຂັ້ນທີໜຶ່ງ ຂັ້ນທີສອງ ບໍ່ມີໃດ ມີແຕ່ລົງຕາມຂັ້ນນັ້ນແຫຼະ. ການມາຟັງທຳມະກໍຄືກັນ ມັນຈັ່ງເລີ່ມ. ຖ້າເຮົາບໍ່ຟັງທຳແລ້ວບໍ່ເຂົ້າໃຈ ກໍບໍ່ແມ່ນເລື່ອງແປກອີ່ຫຍັງ ເພາະວ່າພະທຳນັ້ນເປັນເລື່ອງລະອຽດລະອໍຍາກ. ຖ້າຈິດໃຈເຮົາຍັງບໍ່ທັນໄດ້ ບໍ່ບໍລິສຸດ ຍັງເສົ້າໝອງ ຫຼືວ່າສະຕິປັນຍາເຮົາຍັງໜາຢູ່ ກໍຍາກທີ່ຈະເຂົ້າໃຈ. ຖ້າວ່າບໍ່ເຂົ້າໃຈກໍບໍ່ເປັນອີ່ຫຍັງເນາະ. ແລ້ວກໍອີກປະການໜຶ່ງ ບາດນີ້ ການທີ່ເຮົາຟັງທຳແລ້ວບໍ່ເຂົ້າໃຈ ກໍມີສາເຫດຄືກັນແມ່ຍ່າ. ໜຶ່ງ ເຮົາດູຖູກຄົນສະແດງ ເປັນຄູບາໜຸ່ມຫາກະບວດ ໂອ້ຍ ບໍ່ເປັນດອກ ບໍ່ຮູ້ຈັກທຳມະດອກ ນີ້ແຫຼະ ດູຖູກເພິ່ນກ່ອນລະ. ບໍ່ຮູ້ຈັກທຳມະອີ່ຫຍັງດອກ ຄູບາອົງນັ້ນນະ ຫາກະບວດ ນີ້ຊີ້ນະ. ເນນນ້ອຍອົງນັ້ນ ໂອ້ຍ ບໍ່ຟັງ ບໍ່ຟັງ ບໍ່ຄື ບໍ່ຄື ຫາກະບວດ ຊິຮູ້ຈັກທຳມະອີ່ຫຍັງ ແນ່ ດູຖູກນີ້. ສອງ ສົ່ງໃຈໄປທາງອື່ນແມ່ຍ່າ. ຄູບາອາຈານເທດໄປກໍແນມຊ້າຍແນມຂວາແນມປາດລິງ ຫຼືບາງຄົນຟັງທຳໄປນຳ ກົດໂທລະສັບ ຕັກໆໆ ເລື່ອນຕິກຕັອກ ເລື່ອນເຟສບຸກຢູ່ນະ ມັນຊິເຂົ້າໃຈບໍ່ແຫຼະ? ບໍ່ມີທາງ. ເອົາໂທລະສັບມາກົດຫຼິ້ນເສີຍ ຄູບາອາຈານສະແດງທຳ ຊິເຂົ້າໃຈບໍ່? ບໍ່ເຂົ້າໃຈ. ຕໍ່ມາອີກຂໍ້ທີສາມ ເປັນຄົນໂງ່ຈ້າແມ່ຍ່າ. ຈິດໃຈມັນ ສະຕິປັນຍາຂອງເຮົານີ້ ເຮົາເປັນຄົນໂງ່ຈ້າ ເປັນຄົນປັນຍາທຶບນະ. ເຮົາຊິຟັງທຳຈັ່ງໃດມັນກໍແລ້ວແມ່ນບໍ່ລະແມ່ຍ່າ? ສະຕິປັນຍາເຮົາບໍ່ດີ ຊິເວົ້າຟັງ ຊິຟັງເທດຈັ່ງໃດມັນກໍຄືເກົ່າແມ່ນບໍ່ແມ່ຍ່າ? ຄູບາອາຈານຊິເວົ້າທຳສ່ຳໃດເຮົາກໍບໍ່ເຂົ້າໃຈນະ. ຕໍ່ມາອີກ ທຳໂຕເປັນຄົນຮູ້ທຸກຢ່າງ. ຄູບາອາຈານຕັ້ງບົດຂຶ້ນ ທຳມະຂໍ້ໃດຂໍ້ໜຶ່ງຂຶ້ນມາ ໂອ້ຍ ເຂົ້າມາກວ່ານີ້ຂ້ອຍຟັງແລ້ວ ບໍ່ຕ້ອງເວົ້າກໍໄດ້ດອກ ລັກສະນະແບບນີ້ ບໍ່ຕ້ອງເວົ້າກໍໄດ້ດອກ ຂ້ານ້ອຍຂ້ອຍຮູ້ແລ້ວ. ອັນນີ້ກໍເອີ້ນວ່າທຳໂຕເປັນຄົນຮູ້ທຸກຢ່າງ. ມີຈິດຂັດເຄືອງຕໍ່ພະອົງນັ້ນ ໂອ້ຍ ຈັກຊິເວົ້າເລື່ອງອີ່ຫຍັງນໍ ປະມານນີ້ ແລະ ຫຼາຍໆຢ່າງແມ່ຍ່າ ມີສາເຫດຫຼາຍຢ່າງຢູ່ເດ້. ໃນສຳມະຕະນິຍາມະສູດນີ້ເພິ່ນກ່າວໄວ້ ທີ່ສາເຫດທີ່ຟັງທຳບໍ່ເຂົ້າໃຈຫັ້ນນະ ມີແມ່ອອກໄປຟ້ອງຍາທ່ານມະຫາເວດວ່າ ໂອ້ຍ ຄູບາອາຈານສະໄໝນີ້ ຈັກເທດເລື່ອງອີ່ຫຍັງ ເວົ້າທຳມະບໍ່ຮູ້ເລື່ອງຂ້ານ້ອຍ. ເພິ່ນໄປຟ້ອງຍາທ່ານມະຫາເວດ. ຕອນນັ້ນພະອາດຕະມາກະເປັນຄະນະກຳມະການກວດແກ້ພະໄຕປິດົກຢູ່ສູນກາງເດ້ ຢູ່ໃນທີມເຜີຍແຜ່ເດ້ ຢູ່ສູນກາງ ເຂົ້າໄປປະຊຸມໃນຄະນະສູນກາງຫັ້ນແຫຼະ. ຕອນນັ້ນກຳລັງພິມພະໄຕປິດົກເດ້. ຍາທ່ານເວດເພິ່ນກໍເລີຍໃຫ້ໂອວາດ ແມ່ອອກຝາກມາເດີຄູບາອາຈານ ເພິ່ນວ່າ ເປັນບົດຮຽນກັບຄູບາອາຈານ. ໄດ້ຍິນຂ່າວວ່າຄູບາອາຈານສະແດງທຳ ຈັກເວົ້າອີ່ຫຍັງບໍ່ເຂົ້າໃຈ. ໂອ້ ອາດຕະມາກໍເລີຍຟັງແລ້ວກໍຂອງຂຶ້ນໄດ໋ ອາດຕະມາກໍໄດ້ ຂອງຂຶ້ນຄືກັນ. ຢາກຖາມແດ່ວ່າຄົນທີ່ເວົ້າຫັ້ນນະ ແມ່ອອກຜູ້ທີ່ໄປລາຍງານພະທ່ານເວດ ຕັ້ງໃຈບໍ່ລະຄູບາອາຈານສະແດງທຳແມ່ນບໍ່ແມ່ອອກ? ຫຼືວ່າຄູບາອາຈານສະແດງເວົ້າຈົນປາກຊິຈີກແລ້ວ ກົດໂທລະສັບຫຼິ້ນເລື່ອນຢູ່ ແບບນີ້ຊິເຂົ້າໃຈບໍ່ແຫຼະ? ໃຫ້ຟັງຈົນຕາຍນີ້ເຂົ້າໃຈບໍ່ແມ່ຍ່າ? ຢ່າເວົ້າເຖິງຟັງໃຫ້ຕາຍ ຟັງໃຫ້ຮ້ອຍພັນຊາດກໍບໍ່ມີທາງເຂົ້າໃຈດອກແມ່ນບໍ່? ສົ່ງໃຈໄປທາງອື່ນ ດູຖູກຄົນຟັງ ເປັນຄົນໂງ່ຈ້າສະໝອງທຶບ ມັນຊິເຂົ້າໃຈຈັ່ງໃດລະແມ່ນບໍ່ແມ່ຍ່າ? ແລະອື່ນໆອີກຫັ້ນນະ ເຫດປັດໄຈມັນ ແລ້ວກໍບໍ່ແມ່ນເລື່ອງແປກອີ່ຫຍັງ. ອັນນີ້ພໍ່ທ່ານເພິ່ນເວົ້າໃຫ້ຟັງເນາະ. ມີອອກເຂົາເຈົ້າຝາກຄູບາອາຈານມາຖາມຂ້ານ້ອຍ ມາຟ້ອງຂ້ານ້ອຍ ເພິ່ນວ່າ ຍາທ່ານເພິ່ນວ່າ. ໜຶ່ງ ມັນກະຖ້າວ່າເຮົາບໍ່ເຂົ້າໃຈ ໜຶ່ງ ສະຕິປັນຍາເຮົາບໍ່ດີແມ່ນບໍ່ແມ່ຍ່າ? ປັນຍາບໍ່ດີກໍບໍ່ເຂົ້າໃຈໄດ໋. ສະຕິປັນຍາບໍ່ດີກໍທຳໃຫ້ຟັງບໍ່ເຂົ້າໃຈ ບໍ່ຮູ້ເລື່ອງ ສົ່ງໃຈໄປທາງອື່ນ ເທດບໍ່ກໍແນມຊ້າຍແນມຂວາຢູ່ ຈົບແລ້ວກໍຈັກເວົ້າອີ່ຫຍັງບໍ່ຮູ້ເລື່ອງຈັ່ງຊີ້ນະ. ຈັ່ງໃດຊິເຂົ້າໃຈແມ່ນບໍ່? ທຳມະທີ່ພະພຸດທະເຈົ້າສະແດງໃນສະໄໝຄັ້ງພຸດທະການ ກໍຄືອະລິຍະສັດສີ່ ກໍຄືທຸກ ສະມຸໄທ ນິໂລດ ມັກ. ເອົາ ທຸກເປັນແນວໃດ? ຄຳວ່າທຸກ ແປຕາມສັບມັນກໍວ່າ ສະພາບທີ່ທົນໄດ້ຍາກ. ທົນຍາກຈັ່ງໃດ? ຄວາມເກີດກໍເປັນທຸກ ແມ່ນບໍ່? ທຸກທັງເດັກນ້ອຍ ລູກກໍເປັນທຸກ ແມ່ກໍເປັນທຸກ ແມ່ນບໍ່ແມ່ຍ່າ? ຄວາມເກີດນີ້ເປັນທຸກບໍ່? ເປັນທຸກ ຕ້ອງຫາຢົງຫາຢາ ໂອ້ຍ ຜູ້ທີ່ເປັນແມ່ກໍເບັງລູກຕາສວດ ຄົນຈົນຕາຍນະ ມັນບໍ່ອອກ ລູກຂວາງນີ້ກໍຈົນວ່າບໍ່ໄດ້ຫຼັບບໍ່ໄດ້ນອນ. ເປັນທຸກບໍ່? ເປັນທຸກ. ເກີດຄວາມແກ່ ຄວາມແກ່ກໍເປັນທຸກບໍ່ແມ່ຍ່າ? ທຸກຫຼືບໍ່ທຸກ? ເປັນທຸກຄືກັນ. ຄວາມແກ່ເປັນທຸກແນວໃດ? ຜົມກໍຫງອກ ໜ້າຕາກໍຍ່ນ ໜ້າຕາກໍມີຝ້າ ຜົມຫງອກກໍໄປຍ້ອມ ແຂ້ວບໍ່ດີກໍໄປຈັດ ຈັ່ງຊີ້ນະ ໄປຈັດໃຫ້ມັນງາມ ເຂົ້າຮ່ອງ ໜ້າມີຝ້າມີສິວ ໂອ້ຍ ແຍງຍາມໃດກໍ ໂອ້ຍ ໄປຊື້ໂລຊັນມາທາ ຊື້ຄຣີມມາທາ ໜາປານສ່ຳຫຼອດນີ້ ບາງຄົນທາຄຣີມ ແມ່ນບໍ່ແມ່ອອກ? ໂອ້ຍ ທາກັບແປ້ງ ທາແລ້ວທາອີກ ແນວຄົນຂີ້ຮ້າຍ ເຮັດຈັ່ງໃດມັນກໍຂີ້ຮ້າຍຄືເກົ່າຫັ້ນແຫຼະເນາະ. ໜ້າເອິກມັນຍານ ໄປເຄັ່ງ ມີດມັນເຄັ່ງໃນຄູ່ມື້ນີ້ເນາະ ແມ່ນບໍ່ແມ່ອອກ? ໂອ້ຍເນາະ ມັນເປັນໄປຕາມການເວລາມັນ. ແຂ້ວບໍ່ງາມກໍໄປດັດ ຜົມບໍ່ດຳກໍໄປຍ້ອມ ດຳແລ້ວຢາກໄດ້ມັນດອນ ໄປຍ້ອມດອນ. ເຮົາມາເບິ່ງຄັກໆແລ້ວ ກໍຄືຄວາມທຸກນີ້ແມ່ອອກເນາະ. ຜິວມັນບໍ່ຂາວ ໄປສີດໃສ່ ເວົ້າແມ່ນຄວາມໄປສີດ ຄົນມັນແພ້ບາດນີ້ ເປັນມະເຮັງຜິວໜັງອີກ ເພື່ອຈະມາປົວອີກບໍ່ແມ່ນງ່າຍ. ຫຼືບາງຄົນໜ້າຕາບໍ່ງາມ ໄປສີດໃຫ້ມັນເບັ່ງມັນຕຶງ ໄປເຮັດໃໝ່ ມັນເຕັງມັນຕຶງມັນຂາວ. ບາງຄົນໄປສີດບາດມັນຜິດ ບາດນີ້ມັນຜິດ ມັນແພ້ຢານະ ໜ້າບວມຄືອຶ່ງນີ້ ຄືຜີນີ້ ບາງທີກໍນະ ແມ່ນບໍ່ແມ່ຍ່າ? ມີຂ່າວຢູ່ປະເທດສະຫະລັດອາເມລິກາ ມີດາລາຮອລລີວູດເດ້ ດັງ. ບາດນີ້ໜ້າຕາລາວຕອນເປັນສາວນະ ອາດຕະມາເບິ່ງນີ້ ໂອ້ຍ ງາມຕົວະ. ໃນສ່ວນໂຕຂອງລາວກໍຄິດວ່າບໍ່ພໍໃຈຫັ້ນແຫຼະ ຢາກໃຫ້ມັນງາມກວ່ານີ້ ໄປສີດໜ້າບາດນີ້ ແພ້ຢາຫຼືຈັ່ງໃດ ຫຼືວ່າຜິດໃນເທັກນິກບາງຢ່າງຫັ້ນແຫຼະ ໜ້າຕາລາວໂສດຄືອຶ່ງນີ້. ໜ້າຕາມັນງາມແລ້ວກໍດີແລ້ວເນາະ ເປັນດາລາຮອລລີວູດພຸ້ນນະ ສະແດງໜັງ ໂອ້ຍ ເອົາສ່ຳໃດອີກ ງາມສ່ຳໃດ ຕົວເອງຂີ້ຮ້າຍສ່ຳນັ້ນກໍພໍ ມັນຈະພູມໃຈນັ້ນແຫຼະ. ຈຶ່ງບອກວ່າຄວາມເກີດຄວາມແກ່ນີ້ກໍເປັນທຸກແມ່ຍ່າ ຜົມບໍ່ດຳກໍໄປຍ້ອມ ແຂ້ວໄປດັດ ລິບສະຕິກ ບາງຄົນກໍໄປເຮັດໃຫ້ສົບມັນເຕື່ອຍ ແມ່ນບໍ່ແມ່ອອກ ແມ່ນບໍ່ແມ່ອອກ? ເຮັດ ໂອ້ຍ ຈັ່ງແມ່ນເນາະ ແມ່ອອກເຫັນແລ້ວກໍ ບາງຄົນກໍລິມຝີປາກມັນໃຫຍ່ໂພດ ໄປຕັດເອົາກໍມີຄູ່ມື້ນີ້ ແມ່ນບໍ່? ເຮັດໄດ້ເບິດເດ້ ຍອມຮັບວ່າແພດໝໍເພິ່ນກໍເກັ່ງອີ່ຫຼີນະ ໄປເຮັດແປງເບິດໄດ້ເບິດຮ່າງກາຍແມ່ຍ່າ ບໍ່ຂໍເວົ້ານອກນັ້ນ ໄປຍານ ໄປຕຶງ ໄປຜັດ ໄປຂັດ ໄປຖູ ໂອ້ຍ ສະຫຼຸບແລ້ວຄືເຮົາເປັນຫຍັງ? ເປັນທຸກນຳກັບມັນ ແມ່ນບໍ່ແມ່ອອກ? ເບິ່ງວິທີ ເບິ່ງດີໆຫັ້ນນະ ຄວາມເກີດ ຄວາມແກ່ ຄວາມເຈັບ ຄວາມເຈັບເປັນຈັ່ງໃດ? ເປັນທຸກບໍ່ແມ່ຍ່າ? ເປັນທຸກຄືກັນ. ຄວາມເຈັບກາຍກໍດີ ຖືກຕົບ ຖືກຕີ ຖືກແດດ ຖືກຝົນ ຖືກລົມ ຖືກຮ້ອນ ຖືກໜາວ ແສບ ໂອ້ຍ ເປັນທຸກບໍ່? ເປັນທຸກຄືກັນເດ້. ຄວາມເຈັບ ເຈັບທາງໃຈ ຖືກເຂົາເຈົ້າຫຼອກ ເຂົາເຈົ້າລວງ ຖືກຕົວະ ຖືກຕົ້ມໃຈ ຖືກເຂົາເຈົ້າເວົ້າສຽດສີ ດູຖູກຊາດຕະກູນ ວັນນະ ຜິວພັນ ຮູບຮ່າງ ການສຶກສາ ຕະກູນ ດູຖູກປະເທດຊາດ ເຈັບໃຈບໍ່? ເຈັບໃຈ. ເປັນທຸກບໍ່? ເປັນທຸກຄືກັນ. ຄວາມຕາຍ ຄວາມຕາຍກໍເປັນທຸກບໍ່? ເປັນທຸກໃດແມ່ຍ່າ. ຄວາມຕາຍເປັນທຸກຈັ່ງໃດ? ພໍ່ແມ່ລົ້ມຫາຍຕາຍຈາກນີ້ກໍ ການສູນເສຍບຸກຄົນອັນເປັນທີ່ຮັກ ກໍເປັນທຸກບໍ່? ກໍເປັນທຸກຄືກັນ. ກິນບໍ່ໄດ້ ນອນບໍ່ຫຼັບ ໂອ້ຍ ບາງທີຄົນຮັກພັດພາກ ຖືກຕົວະ ຖືກຫຼອກລວງ ອົກຫັກ ກໍຕ້ອງເປັນທຸກຄືກັນເດ້. ການພັດພາກ ຫຼືວ່າພັດພາກຕອນເປັນ ຫຼືວ່າພັດພາກຕອນຕາຍກໍບໍ່ຮູ້ແຫຼະ ແຕ່ກໍຕ້ອງເປັນທຸກຄືກັນເນາະ. ມີຫຍັງແດ່ລະ? ຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍນະ ຄວາມຕາຍ ແລ້ວກະການພັດພາກຈາກຂອງອັນເປັນທີ່ຮັກ ຫຼືວ່າລູກຕາຍ ເມຍຕາຍ ຜົວຕາຍ ຊັບສົມບັດສູນເສຍ ຖືກເຂົາເຈົ້າລັກ ຖືກເຂົາປຸ້ນຈີ້ ຖືກໄຟໄໝ້ ນ້ຳຖ້ວມ ກໍເປັນທຸກຄືກັນເດ້ແມ່ຍ່າ. ພຸດທະເຈົ້າວ່າ ນີ້ແຫຼະເອີ້ນວ່າໂຕທຸກທັງໝົດທີ່ຜ່ານມານີ້ ແລະກໍຕໍ່ມາສະມຸໄທ ເຫດແຫ່ງຄວາມທຸກແມ່ຍ່າ ມີອີ່ຫຍັງ? ກໍຄືຕັນຫາ ຄວາມຢາກ ທຳໃຫ້ເກີດທຸກນະແມ່ຍ່າ. ຄວາມຢາກນັ້ນຢາກໄດ້ຫຍັງ? ກາມະຕັນຫາ ຢາກໄດ້ໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດ. ຮູບກໍຢາກໄດ້ຮູບງາມໆ ສຽງກໍຢາກໄດ້ສຽງມ່ວນໆ ຮູບ ສຽງ ກິ່ນ ກິ່ນອາຫານການກິນ ອີ່ຫຍັງກໍແລ້ວແຕ່ ກິ່ນໂຕ ກິ່ນກາຍ ກິ່ນອາຫານ ອີ່ຫຍັງກໍແລ້ວແຕ່ ກິ່ນຫອມຕ່າງໆ ຢາກໄດ້ຫອມໆ ແມ່ນບໍ່ລະ? ໂຜດຖະພະ ການສຳຜັດ ການຖືກຕ້ອງ ກໍຢາກໃຫ້ມັນນຸ້ມ ມັນນວນ ມັນຄັກ ຖືກ ເວົ້າຫຍັງກໍໃຫ້ມັນຖືກໃຈ ທຳມາລົມນີ້ນະ. ສຳຜັດ ລີ້ນເນາະ ຊິມອີ່ຫຍັງກໍຢາກໃຫ້ມັນແຊບ ມັນຫວານ ມັນນົວ. ນີ້ແຫຼະ ສິ່ງໂຕນີ້ແຫຼະທຳໃຫ້ມັນເກີດທຸກແມ່ຍ່າ ກາມະຕັນຫາ. ພະວະຕັນຫາ ຢາກໄດ້ນັ້ນ ຢາກໄດ້ນີ້ ຢາກໄດ້ລົດ ຢາກໄດ້ເຮືອນ ຢາກໄດ້ງົວ ຢາກໄດ້ຄວາຍ ຢາກໄດ້ເງິນ ຢາກໄດ້ທອງ ຢາກຖືກເລກ ແລ້ວມັນບໍ່ໄດ້ ບາດນີ້ເປັນທຸກບໍ່? ເປັນທຸກຄືກັນແມ່ຍ່າ. ວິພະວະຕັນຫາ ບາດນີ້ບໍ່ຢາກໄດ້ອີ່ຫຍັງ ຢາກຂ້າຕົວຕາຍ ຢາກຫຼຸດຢາກພົ້ນ ມັນເບື່ອມັນໜ່າຍເດ້ແມ່ຍ່າ. ເຮົາບໍ່ປາດຖະໜາ ບໍ່ຢາກໄດ້ມັນ ແລ້ວກໍເບື່ອໜ່າຍບາດນີ້. ຕອນນີ້ແຫຼະກໍທຳໃຫ້ນະວ່າ ສະມຸໄທໃນເຫດແຫ່ງຄວາມທຸກກໍຄືຕັນຫາຕົວນີ້ແມ່ຍ່າ. ທັງຢາກໄດ້ແລ້ວກໍບໍ່ຢາກໄດ້ ກໍເປັນທຸກຄືກັນ ລວມຢູ່ຫັ້ນ ເຫັນບໍ່? ທຸກສະມຸໄທ ນິໂລດ ບາດນີ້ ຄວາມດັບທຸກ ຫົນທາງຂອງຄວາມດັບທຸກແມ່ຍ່າ ເຮັດຈັ່ງໃດລະ? ລົດ ການລະ ການເລີກ ແລ້ວກໍຕັດຂາດໃຫ້ມັນເລີຍແມ່ຍ່າ. ໂຕພຽນພະຍາຍາມຫັ້ນແຫຼະແມ່ຍ່າ. ໂຕພຽນພະຍາຍາມຄືຫຍັງ? ພຽນພະຍາຍາມລະບາບອະກຸສົນທີ່ມັນຍັງບໍ່ທັນໄດ້ເກີດໃນຈິດໃນໃຈຂອງເຮົາແມ່ຍ່າ ບໍ່ໃຫ້ມັນເກີດ. ພຽນພະຍາຍາມລົດລະບາບທີ່ມັນເກີດຢູ່ໃນຈິດໃນໃຈແລ້ວ ແລະມັນມີຢູ່ແລ້ວນະ. ພຽນພະຍາຍາມສ້າງບຸນກຸສົນໃຫ້ມັນເກີດໃນຈິດໃນໃຈຂອງເຮົານີ້ແມ່ຍ່າ. ບໍ່ມີກໍໃຫ້ສ້າງໃຫ້ມັນມີ. ພຽນພະຍາຍາມເພື່ອຈະຮັກສາບຸນກຸສົນທີ່ມັນເກີດຢູ່ແລ້ວໃຫ້ມັນຄົງຢູ່. ນີ້ໆ ລົດລະເລີກບາບອະກຸສົນ. ພຽນພະຍາຍາມຮັກສາບຸນກຸສົນທີ່ມັນມີຢູ່ແລ້ວໃຫ້ມັນຈິດໃນໃຈ. ເໝືອນເຮົານີ້ແຫຼະແມ່ຍ່າ ເຮົາມາໄຫວ້ພະ ສວດມົນ ແຜ່ເມດຕາ ມາຟັງເທດນີ້ ມັນຢາກມາບໍ່? ໃຈມັນກໍບໍ່ຢາກມາແມ່ນບໍ່ແຫຼະ? ມັນຕໍ່ຕ້ານກັນ. ແຕ່ເຮົາກໍພະຍາຍາມສ້າງມັນໃຫ້ມັນມານະ ຂົ່ມໃຈໃຫ້ມັນມາ ຂົ່ມໃຫ້ມັນມັກ ໃຫ້ມັນຮັກນະ. ອັນໜຶ່ງກໍນອນຢູ່ບ້ານບໍ່ດີບໍ່? ນອນກອດລູກກອດເມຍກອດຜົວ ເບິ່ງທີວີເບິ່ງໜັງຢູ່ບ້ານບໍ່ດີບໍ່? ກໍຄິດແບບນັ້ນໃນຈິດໃຈຂອງເຮົາ. ບາດນີ້ເມື່ອມັນບໍ່ມັກຈັ່ງຊັ້ນແລ້ວ ເຮັດຈັ່ງໃດລະ? ພຽນພະຍາຍາມສ້າງກຸສົນໃຫ້ມັນມີ ແລ້ວກໍຮັກສາມັນ ເຖິງຈະບໍ່ມັກກໍຢ່າ ແຕ່ວ່າເຮັດການເຮັດແບບເຮົານີ້ນະ ການມາໄຫວ້ພະສວດມົນຟັງເທດ ມັນເປັນບຸນກຸສົນນີ້ບໍ່ແຫຼະ? ຕົວປັນຍາແຫຼະແມ່ຍ່າມັນຄິດນະ. ຂໍ້ທີສີ່ ບາດນີ້ ທຸກ ສະມຸໄທ ນິໂລດເນາະ ແລະກໍມັກ ຫຼືວ່າມັດຊິມາປະຕິປະທາ ຫຼືວ່າຫົນທາງຂອງຄວາມພົ້ນທຸກນີ້ ກໍຄືອະລິຍະມັກມີອົງແປດ ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ໂອ້ໂຫ ຫຼາຍຂໍ້ ແປດຂໍ້ພຸ້ນນະ ບາດນີ້. ນີ້ຄືຫົນທາງຂອງຄວາມພົ້ນທຸກ ເອົາແປດຂໍ້ເລີຍເນາະ ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ອັນນີ້ພະພຸດທະເຈົ້າສະແດງຕາມລຳດັບທຳມະເທດສະໜາ, ແຕ່ວ່າລຳດັບຂອງການປະຕິບັດນີ້ບໍ່ແມ່ນ. ສຳມາທິດຖິ ສຳມາສັງກັບປະ ມັນເປັນປັນຍາເດ້. ສຳມາວາຈາ ສຳມາກຳມັນຕະ ສຳມາອາຊີວະນີ້ເປັນສີນ. ສຳມາວາຍາມະ ສຳມາສະຕິ ສຳມາສະມາທິ ເປັນຕົວສະມາທິ. ບາດນີ້ເວລາຂອງການປະຕິບັດ ບາດນີ້ຕ້ອງເອົາສີນຂຶ້ນກ່ອນໃດ໋ ບໍ່ແມ່ນປັນຍາຂຶ້ນກ່ອນ. ພະພຸດທະເຈົ້າເປັນຫຍັງຄືເອົາສຳມາທິດຖິເຫັນຊອບ, ສຳມາສັງກັບປະດຳລິຊອບ, ສຳມາວາຈາການເວົ້າຊອບ, ສຳມາກຳມັນຕະການງານຊອບ, ສຳມາອາຊີວະລ້ຽງອາຊີບຊອບ, ສຳມາວາຍາມະພຽນພະຍາຍາມຊອບ, ສຳມາສະຕິການຕັ້ງໃຈຖືກສະຕິຊອບ, ສຳມາສະມາທິການຕັ້ງໃຈຊອບ. ວ່າກາລະຂອງການປະຕິບັດບາດນີ້ ຫຍັງຂຶ້ນກ່ອນ? ສຳມາວາຈາ. ສຳມາວາຈາກໍຄືເວັ້ນຈາກການເວົ້າຂີ້ຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ. ນີ້ຫຼັກຂອງການປະຕິບັດໃດ໋. ສຳມາກຳມັນຕະ ບໍ່ລັກຄົນອື່ນ, ບໍ່ຜິດລູກຜິດເມຍຂອງຄົນອື່ນ, ແລ້ວກໍບໍ່ດື່ມຂອງມຶນເມົາ. ຂອງສິນຫ້ານັ້ນແຫຼະ ແມ່ນຫຍັງ? ສຳມາກຳມັນຕະ ການງານຊອບເນາະ. ສຳມາອາຊີວະກໍຄືການລ້ຽງ ຊີບຊອບ ກໍຄືເວັ້ນຈາກມິດສາຊີບ. ມິດສາຊີບໃນທາງພຸດທະສາສະໜາກໍຄືການຂາຍນ້ຳເມົາ, ການຂາຍຢາພິດ, ການຂາຍອາວຸດ ເປັນສິ່ງທີ່ພຸດທະສາສະໜາເພິ່ນວ່າເປັນອາຊີບທີ່ບໍ່ຊອບທຳ. ການຂາຍອາວຸດ, ການຂາຍຢາພິດ, ການຜະລິດນິວເຄຍແມ່ນບໍ່? ການຜະລິດອາປືນນີ້ຊີ້ນະ ພຸດທະສາສະໜາເອີ້ນວ່າເປັນມິດສາຊີບ. ເພາະວ່າເປັນອາຊີບທີ່ບໍ່ຊອບທຳ, ເພາະວ່າເປັນອາຊີບທີ່ທຳລາຍລ້າງຜານ. ເຮົາມີແຕ່ຂ້າ ມີແຕ່ແກງຟັນກັນແບບນີ້ນະ ມັນຊິຈະເລີນ ມັນຊິສະຫງົບສຸກບໍ່ວ່າປະເທດຊາດບ້ານເມືອງ? ບໍ່ມີທາງ. ອັນນີ້ພະພຸດທະເຈົ້າຈັດວ່າເປັນສີນເນາະ, ສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ ຈັດວ່າເປັນສີນ. ອັນນີ້ຄືລຳດັບຂອງການປະຕິບັດ. ຈັ່ງຊີ້ຈະເອົາສີນຂຶ້ນກ່ອນ ກໍຄືສຳມາວາຈາ, ສຳມາກຳມັນຕະ, ສຳມາອາຊີວະ. ເວັ້ນຈາກການເວົ້າຂີ້ຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວັ້ນຈາກການຂ້າ ຜິດລູກຜິດເມຍ, ຈາກການເວົ້າຂີ້ຕົວະນຳ, ເວັ້ນຈາກການດື່ມຂອງມຶນເມົາ, ເວັ້ນຈາກການຂາຍອາວຸດ, ຂາຍຢາພິດ, ຂາຍຂອງມຶນເມົານະ, ຂາຍສັດນີ້ກໍບໍ່ແມ່ນເດ້, ກໍຖືວ່າຂາຍສັດນີ້ກໍຈັດວ່າເປັນມິດສາຊີບຄືກັນເດ້ແມ່ຍ່າ. ຕໍ່ມາບາດນີ້ສະຕິເນາະ, ສະມາທິ ຂໍອະໄພ, ສີນ ສະມາທິ, ສຳມາວາຍາມະ ພຽນພະຍາຍາມຊອບ, ພຽນພະຍາຍາມຈັ່ງໃດ? ພຽນລະອະກຸສົນ, ພຽນພະຍາຍາມບໍ່ໃຫ້ອະກຸສົນມັນເກີດ, ຄືບໍ່ໃຫ້ມັນບາບມັນເກີດໃນຈິດໃນໃຈ ມັນເກີດ, ພຽນພະຍາຍາມບໍ່ໃຫ້ບາບ, ໃຫ້ຄິດ, ບໍ່ໃຫ້ມັນຄິດເຖິງຄວາມຊົ່ວ, ໃຫ້ຄິດເຖິງແຕ່ຄວາມດີ, ແລ້ວກໍພຽນພະຍາຍາມເພື່ອລະບາບທີ່ມັນຢູ່ໃນຈິດໃຈໃຫ້ມັນອອກໄປແມ່ຍ່າ. ສິ່ງທີ່ມັນມີ ພຽນພະຍາຍາມ, ພຽນພະຍາຍາມສ້າງກຸສົນໃຫ້ມັນເກີດ. ເມື່ອນຳມານີ້ບໍ່ ມັນກໍບໍ່ຢາກມາ, ແຕ່ກໍຢາກມາ. ຈະເລີນຮັກສາບຸນກຸສົນໃຫ້ມັນ ໃຫ້ມັນຢູ່ເນາະ, ລັກຂະນະປະທານຫັ້ນນະ. ສຳມາສະຕິ ການຈະເລີນສະຕິປັດຖານສີ່ ພິຈາລະນາກາຍ ເວທະນາ ຈິດ ທຳ. ມາສຳມາທິ ຕັ້ງໃຈຊອບ, ແລ້ວກໍສຳມາທິດຖິ ຄືເຫັນຊອບ, ກໍເຫັນຕາມອະລິຍະສັດສີ່ດັ່ງທີ່ກ່າວມາ. ແລ້ວກະສຳມາສັງກັບປະ ດຳລິຊອບ ກໍຄືດຳລິບໍ່ບຽດບຽນ ພະຍາບາດ ບໍ່ຄິດປອງຮ້າຍຄົນອື່ນ. ນີ້ແຫຼະ ພະພຸດທະເຈົ້າຈຶ່ງບອກວ່າ ຫົນທາງຂອງອະລິຍະມັກມີອົງແປດ ກໍຄືຫົນທາງຂອງປະເສີດ ຜູ້ປະເສີດ, ຫົນທາງທີ່ຈະໄປດັບທຸກໄດ້. ກ່ອນຄົນທີ່ຈະຮູ້ຈັກຫົນທາງໄປສູ່ພະນິບພານໄດ້ ກໍຕ້ອງຮູ້ຈັກອະລິຍະສັດສີ່ກ່ອນ ແລ້ວກໍມັກມີອົງແປດ. ຈ້ຳອີກ ທວນອີກເທື່ອໜຶ່ງ, ອະລິຍະສັດສີ່ມີຫຍັງແດ່? ໜຶ່ງ ທຸກ, ສອງ ສະມຸໄທ, ສາມ ນິໂລດ, ສີ່ ມັກ. ໜຶ່ງ ທຸກ ເປັນສະພາບທີ່ທົນໄດ້ຍາກ, ເກີດແກ່ເຈັບຕາຍ ພລັດພາກຈາກຂອງເປັນທີ່ຮັກ. ສະມຸໄທ ເຫດຂອງຄວາມທຸກກໍຄືຄວາມຢາກ ໂຕຕັນຫາ, ຢາກໄດ້ ຢາກມີ ຢາກເປັນ ຫຼືບໍ່ຢາກໄດ້ເລີຍ. ນິໂລດ ຄວາມດັບທຸກ ກໍຄືລົດ ລະ ເລີກ. ມັກ ຫົນທາງຂອງຄວາມດັບທຸກ ກໍຄືອະລິຍະມັກມີອົງແປດ, ມີສຳມາທິດຖິ ແມ່ນບໍ່? ມີສຳມາທິດຖິ ເຫັນຊອບ, ສຳມາສັງກັບປະ ດຳລິຊອບ, ສຳມາວາຈາ ການເຈລະຈາຊອບ, ສຳມາກຳມັນຕະ ການງານຊອບ, ສຳມາອາຊີວະ ລ້ຽງຊີບຊອບ, ສຳມາວາຍາມະ ພຽນພະຍາຍາມຊອບ, ສຳມາສະຕິ ສຳມາສະມາທິ ມີໃຈຕັ້ງໝັ້ນ. ອັນນີ້ເອີ້ນວ່າເປັນຫົນທາງຂອງການດັບທຸກເນາະ. ເອີ້ນ ອັນນີ້ພະພຸດທະເຈົ້າສະແດງໃນສະໄໝຄັ້ງພຸດທະການນີ້ ຖືວ່າໄວທີ່ສຸດ, ເປັນເທດສະໜາທີ່ກັນເອກເລີຍແຫຼະ. ອະລິຍະມັກມີອົງແປດ ອະລິຍະສັດສີ່ ກັນເອກເລີຍແຫຼະ. ສະແດງຕັ້ງແຕ່ເພິ່ນຕັດສະຮູ້ຈົນປະລິນິບພານ ແຫ່ງທຳກັນນີ້. ເອົາ ພໍສົມຄວນແກ່ເວລາເນາະ, ພຸ້ນນະ ເຫງົານອນແລ້ວ ງົບແລ້ວ. ໂອ້ຍ ພວກເຂົາກໍຊິຫຼັບແລ້ວ. ເອົາ ມື້ນີ້ກໍພໍເທົ່ານີ້ກ່ອນເນາະ.